ຕີດຽວ ຕີດຽວ ມັນນ້ອຍເດ້. ແກງໜໍ່ໄມ້ອີກແລ້ວ ໄປ ໄປເອົາໜໍ່ໄມ້. ຕອນນີ້ກະຄົບຮອບ 1 ເດືອນແລ້ວທີ່ພອນກັບມາຢູ່ບ້ານແບບຈິງຈັງ ຫຼັງຈາກທີ່ໄປໃຊ້ຊີວິດໃນເມືອງໃຫຍ່ເກືອບ 10 ປີ. ທຸກໆຕອນເຊົ້າຂອງຕອນນີ້ແມ່ນໄດ້ຍິນສຽງໄກ່ແທນສຽງລົດ. ເປີດປະຕູບ້ານອອກມາກະເຫັນໄຮ່ສວນໄຮ່ນາ ແທນຕຶກສູງ ແທນລົດຕິດ. ບໍ່ມີຄາເຟ ບໍ່ມີໄຟແດງ ມີແຕ່ຄວາມສະຫງົບ. ບໍ່ເຄີຍຄິດຄືກັນວ່າມື້ໜຶ່ງຕົວເອງຈະມາຢູ່ໃນຈຸດນີ້. ແຕ່ກ່ອນນາ ຫົວເດັດຕີນຂາດຈັ່ງໃດກະຊິບໍ່ຍອມກັບມາຢູ່ບ້ານ. ບາດນີ້ລະຢາກກັບມາຢູ່ບ້ານ ບໍ່ຢາກໄປໃສ. ບໍ່ຮູ້ວ່າໝົດໄຟ ຫຼືເປັນນຳຫຍັງກະບໍ່ຮູ້. ໜໍ່ອັນນີ້ໂຄດໃຫຍ່ເລີຍ ໂອ້ ສ່ຳຂາເລີຍ ແຕ່ວ່າເຮົາຊິບໍ່ເອົາ ເພາະວ່າແກງຫຼາຍເທື່ອແລ້ວໜໍ່ນີ້ບໍ່ຢາກ. ນີ້ ໂຕເຮົາຊິເອົາຄືໂຕນີ້. ພໍມາຢູ່ບ້ານແບບຈິງຈັງໄດ້ 1 ເດືອນເຕັມ ແມ່ກະຍັງຕື່ນເຊົ້າແຕ່ 5 ໂມງຄືເກົ່າ. ສ່ວນພໍ່ນັ້ນກະຄືວ່າເຖົ້າລົງແຮງຈາກມື້ທີ່ພອນໄປ. ເວລາກັບມາຢູ່ບ້ານແນ່ນອນທຸກຄົນຮູ້ດີ ຕ້ອງໄດ້ຄອຍຕອບຄຳຖາມຫຼາຍໆຄົນ ບໍ່ວ່າຊິເປັນຍາດຕິພີ່ນ້ອງ ຫຼືວ່າຄົນຮູ້ຈັກໝູ່ຄູ່ທີ່ຢູ່ບ້ານ. ກະໜ້າຈະເປັນເລື່ອງປົກກະຕິລະເນາະທຸກຄົນ ເວລາເຮົາມີການປ່ຽນແປງຫຍັງ ກະຕ້ອງມີການຖາມຕອບກັນເກີດຂຶ້ນ. ຊ່ວງນີ້ກະຈະຢູ່ແຕ່ບ້ານ ບໍ່ຄ່ອຍໄດ້ອອກໄປໃສ ບໍ່ຢາກຕອບຄຳຖາມທີ່ວ່າ ອອກຈາກວຽກລະຊິເອົາຫຍັງກິນ? ຮຽນມາບັກສູງໆ ພັດບໍ່ຢາກເຮັດວຽກ ຊິໄປຮຽນເຮັດຫຍັງ? ມື້ໃດຊິແຕ່ງງານ? ມື້ໃດຊິມີຂ່າວດີ? ໂອເຄ ເລືອກນອນຢູ່ບ້ານດີກວ່າ. ແຕ່ລະມື້ກະແພັກເຄື່ອງ ຝາກເຄື່ອງ ກັບມານອນຢູ່ບ້ານ ເຮັດຄອນເທັນສ່ຳນັ້ນພໍລະ ບໍ່ໄດ້ອອກໄປໃສ. ໂອ້ ໂຢ ໄປ. ລະມື້ນີ້ກະຄືເກົ່າແຫຼະ ແກງໜໍ່ໄມ້ ເມນູປະຈຳບ້ານ ໜໍ່ໄມ້ຈາກສວນຫຼັງບ້ານແມ່ຄືເກົ່າ. ແກງໜໍ່ໄມ້ກິນຕອນທ່ຽງນີ້ເປັນອີ່ຫຍັງທີ່ໂຄດແຊບ ກິນແນວໃດກະບໍ່ເບື່ອ. ໄປຫັກໜໍ່ໄມ້ ລະກະໄປເອົາໃບຢານາງ ອັນນີ້ກະຈາກສວນຫຼັງບ້ານແມ່ຄືກັນ ແມ່ເປັນຄົນດຸໝັ່ນ ປູກໄວ້ເບິດຊຸແນວ. ໄດ້ໜໍ່ໄມ້ຢານາງອີ່ຫຍັງຄົບ ລະກະຊິເມືອປອກໜໍ່ໄມ້ ລະກະຊິຕົ້ມປະໄວ້ ລະກະຊິໄປຫາໝາກເຜັດດິບກັບຜັກຕຳລິງມາໃສ່. ນີ້ເດ ຫຼານກະມາຊ່ອຍເດັດຜັກ. ແຕ່ລະມື້ແຕ່ລະເວັນກະບໍ່ໄດ້ເຮັດຫຍັງ ສອງນ້າຫຼານພາກັນຫາແຕ່ແນວກິນ. ເດັດຜັກຕຳລຶງໄດ້ກຳໜຶ່ງ ລະກະພາກັນໄປກຽມແກງໜໍ່ໄມ້ໄດ້ບາດນີ້. ພອນກະແມ່ນກຽມຕຳເຂົ້າເບືອໃສ່ແກງໜໍ່ໄມ້. ສ່ວນຫຼານກະແມ່ນຊ່ອຍຍ່ອງຢານາງ ຮູ້ຄວາມ ຮູ້ຄວາມ ຫຼານກະໄດ້. ແກງໜໍ່ໄມ້ສຸກແລ້ວ ຊິມເບິ່ງກ່ອນບາດນີ້ນະ. ຊິມເບິ່ງລົດຊາດກະພໍດີແລ້ວ ໂອເຄ ບາດນີ້ໄປກິນເຂົ້າກ່ອນເດີທຸກຄົນ ມາເດີ ກິນນຳກັນ.